And my next question goes to Governor Phi Mao Aung. So, Chantaburi and Beijing's Chaoyang District first established ties in 2013. Over more than a decade, how has this cooperation benefited the daily lives of your residents? And just as importantly, what can Chaoyang learn from Chantaburi? ເຈົ້າ, ກ່ອນອື່ນຂໍຮຽນບັນດາທ່ານເຈົ້ານະຄອນ ແລະ ເຈົ້າເມືອງ, ບັນດາທ່ານແຂກທີ່ມີກຽດ, ທ່ານຍິງຊາຍທີ່ເຄົາລົບນັບຖືຢ່າງສູງ. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ເຂົ້າຮ່ວມກອງປະຊຸມປະຈຳປີຂອງພັນທະມິດໃນສື່ມວນຊົນອາເຊຍຕາເວັນອອກສຽງໃຕ້ໃນຄັ້ງນີ້, ເຊິ່ງເຮັດໃຫ້ຂ້າພະເຈົ້າໄດ້ພົບປະ ແລະ ໄດ້ຮັບຮູ້ບັນດາທ່ານ, ບັນດາປະເທດໃນເພື່ອນມິດຮ່ວມກອງປະຊຸມໃນຄັ້ງນີ້. ຕໍ່ກັບຄຳຖາມທີ່ທາງພິທີກອນ ມັນເປັນຄຳຖາມທີ່ດີໜຶ່ງທີ່ຂ້າພະເຈົ້າຈະໄດ້ຊີ້ແຈງ ແລະ ອະທິບາຍຕໍ່ກ່ຽວກັບການພັດທະນາຕົວເມືອງ ແລະ ການພົວພັນເນາະ. ເມືອງຈັນທະບູລີພວກເຮົາແມ່ນຖືວ່າ ຄືບັນດາທ່ານໄດ້ເວົ້າກັນໄປແລ້ວ, ການພັດທະນາຕົວເມືອງນີ້ ຂ້າພະເຈົ້າຄິດວ່າພວກເຮົາຄວນຢູ່ໃນຈຸດພິເສດຂອງແຕ່ລະເມືອງ, ໂດຍສະເພາະຄືເມືອງຈັນທະບູລີຂອງຂ້າພະເຈົ້ານີ້ແມ່ນເປັນເມືອງໜຶ່ງທີ່ຢູ່ໃຈກາງຂອງນະຄອນຫຼວງວຽງຈັນ, ຊຶ່ງມີເນື້ອທີ່ຢູ່ປະມານ 29 ກິໂລຕາແມັດ ແລ້ວກໍມີຊາຍແດນຕິດກັບແມ່ນ້ຳຂອງ, ເປັນສູນກາງການຄ້າ, ການເມືອງ ແລະ ການປົກຄອງ. ພ້ອມນັ້ນ ພວກເຮົາກໍຍັງມີສາຍພົວພັນກັບບັນດາປະເທດເພື່ອນມິດ, ໂດຍສະເພາະແມ່ນ ສປ ຈີນ, ເຊິ່ງໄລຍະຜ່ານມາ ເມືອງຈັນທະບູລີພວກເຮົາໄດ້ມີການພົວພັນສາຍເພື່ອນມິດມິດຕະພາບລະຫວ່າງ ສປ ຈີນ ນັບຕັ້ງແຕ່ປີ 2016 ພວກເຮົາໄດ້ມີການຮ່ວມມືກັບນະຄອນເຊົາຢາງ ແລະກະ ສປ ຈີນ ນະຄອນຫຼວງປັກກິ່ງ ແລະ ຈາກນັ້ນກໍພວກເຮົາກໍໄດ້ມີການແລກປ່ຽນໄປມາຫາສູ່ເຊິ່ງກັນແລະກັນ ຈົນມາຮອດປັດຈຸບັນ, ເຊິ່ງໄດ້ຜັດປ່ຽນການຢ້ຽມຢາມແບບໄມຕີຈິດລະຫວ່າງປີຕໍ່ປີ. ພ້ອມນັ້ນພວກເຮົາກໍຊິໄດ້ມີການພົວພັນກັບນະຄອນຊຽງຮຸ່ງ, ເຊິ່ງໄລຍະຜ່ານມານະຄອນຊຽງຮຸ່ງ ກໍນັບຕັ້ງແຕ່ປີ 2023 ຄະນະຜູ້ແທນຂອງນະຄອນຊຽງຮຸ່ງກໍເຄີຍໄດ້ໄປພົບປະແລກປ່ຽນບົດຮຽນກັບເມືອງຈັນທະບູລີພວກເຮົາ. ແລ້ວກະຄະນະຜູ້ແທນຂອງການນຳຂັ້ນສູງຂອງເມືອງຈັນທະບູລີ ກໍໄດ້ມາແລກປ່ຽນບົດຮຽນຢູ່ໃນນະຄອນຫຼວງຊຽງຮຸ່ງ. ເຊິ່ງນັ້ນແມ່ນເວົ້າລວມໃນເນື້ອທີ່ຂອງເມືອງຈັນທະບູລີ ແລະ ສາຍພົວພັນລະຫວ່າງເມືອງຈັນທະບູລີ ແລະ ສປ ຈີນ ກໍຄືບັນດາເມືອງທີ່ພວກເຮົາຈະຈັດຕັ້ງປະຕິບັດ. ຢູ່ໃນການ ຖ້າທຽບໃສ່ການພັດທະນາຕົວເມືອງ, ເມືອງຈັນທະບູລີຈະເປັນຈຸດພິເສດອັນໜຶ່ງ, ພື້ນທີ່ໃນການພັດທະນາເຂດຂຽວຂອງເຮົານີ້ມີນ້ອຍ, ເນື່ອງຈາກເມືອງຂອງເຮົາເປັນເມືອງໃຈກາງ, ເປັນສູນການຄ້າດ້ານການບໍລິການ ແລະ ວັດທະນະທຳການທ່ອງທ່ຽວ, ເຊິ່ງພວກເຮົາຈະໄດ້ສຸມໃສ່ໃນພື້ນຖານການພັດທະນາໂຄງລ່າງເປັນຫຼັກ, ຫັນເອົາຕົວເມືອງເປັນຕົວເມືອງທັນສະໄໝ, ທຽບເທົ່າກັບນານານະຄອນອື່ນໆໃນພາກພື້ນຂອງພວກເຮົາ, ໂດຍສະເພາະກໍແມ່ນຖະໜົນຫົນທາງ, ການບໍລິການດ້ານການສຶກສາ, ການສາທາລະນຸປະໂພກ, ເຮັດໃຫ້ປະຊາຊົນໃນຂອບເຂດເມືອງເຂົ້າເຖິງການບໍລິການຂັ້ນພື້ນຖານຫັ້ນໄດ້ຄວາມສະດວກສະບາຍ. ພ້ອມນັ້ນ ຢູ່ໃນຕົວເມືອງພວກເຮົານີ້ກໍຍັງໄດ້ຖືເອົາບັນຫາສິ່ງແວດລ້ອມຂອງອາຄານເປັນສິ່ງສຳຄັນ. ໂດຍສະເພາະແມ່ນການປ່ອຍນ້ຳເປື້ອນລົງທີ່ຫ້ອງສາທາລະນະ ແລະກະບັນຫາກຳຈັດຂີ້ເຫຍື້ອ, ບັນຫາມົນລະພາວະພິດທາງດ້ານອາກາດ, ຊຶ່ງມັນເປັນບັນຫາຫຼັກໆຂອງເມືອງທີ່ຢູ່ໃນການ ຕົວເມືອງທີ່ກຳລັງພວມພັດທະນາ. ອັນນັ້ນພວກເຮົາຈະໄດ້ແກ້ໄຂໃນອະນາຄົດ ເຈົ້າ. Thank you, sir. And also yesterday when I talked to you and I asked what are the favorite places in China for you, would you like to tell the audience here today what are your favorite places in China and where would you like to go next? ຕົວນີ້ກໍເປັນຄຳຖາມທີ່ດີ. ຂ້າພະເຈົ້າໄດ້ມີຄວາມປະທັບໃຈທີ່ສຸດທີ່ໄດ້ມາຢ້ຽມຢາມໃນຈີນ. ອັນໜຶ່ງກໍໂດຍສະເພາະຂ້າພະເຈົ້າໄດ້ເດີນທາງມານະຄອນຊຽງຮຸ່ງເປັນຄັ້ງທີສອງ, ຊຶ່ງເຫັນວ່າການພັດທະນາຂອງນະຄອນຊຽງຮຸ່ງນີ້ມີການພັດທະນາໄປຢ່າງກະໂດດຂັ້ນ. ຖະໜົນຫົນທາງມີການປັບປຸງຕິດພັນກັບຕົວເມືອງສີຂຽວ, ຖືວ່າຫາໄດ້ຍາກໃນການຕົວເມືອງທີ່ມີຊຸມຊົນທີ່ມີຕົ້ນໄມ້ເປັນປ່າຂຽວທີ່ປະຊາຊົນຢູ່ຮ່ວມກັນ. ອັນນີ້ກໍເປັນອັນໜຶ່ງ, ແລ້ວກໍຍ້ອນວ່າອີງໃສ່ພູມສັນຖານ ແລະ ຈຸດພິເສດຂອງນະຄອນຊຽງຮຸ່ງ ຈຶ່ງເຮັດໃຫ້ມີການພັດທະນາດ້ານປ່າໄມ້ເຂດຂຽວຮ່ວມກັບຊຸມຊົນເປັນຢ່າງດີ. ສ່ວນຢູ່ນະຄອນຫຼວງປັກກິ່ງ ກະເມືອງຂ້າພະເຈົ້າກະຄ້າຍໆຄືດຽວກັບຢູ່ນະຄອນຫຼວງປັກກິ່ງ ສປ ຈີນ ຄືເມືອງເຊົາຢາງ ໂດຍສະເພາະແມ່ນເປັນເມືອງທີ່ຢູ່ໃຈກາງຂອງນະຄອນຫຼວງ ແລະ ການພັດທະນາດັ່ງກ່າວ ມັນຈະເປັນການພັດທະນາແບບຕົວເມືອງ Smart City ຢູ່ໃນນະຄອນຫຼວງປັກກິ່ງ. ແຕ່ຖ້າທຽບໃສ່ເມືອງຈັນທະບູລີຂອງພວກຂ້າພະເຈົ້າ ກໍຍັງເປັນຕົວເມືອງທີ່ຍັງນ້ອຍ ແລະ ກໍການພັດທະນາດັ່ງກ່າວກໍຕ້ອງໄດ້ພັດທະນາໄປເທື່ອລະຂັ້ນ ຕິດພັນກັບການພັດທະນາຊັບພະຍາກອນມະນຸດໄປພ້ອມໆກັນ. ເຈົ້າ ພ້ອມນັ້ນ ສິ່ງທີ່ຂ້າພະເຈົ້າໄດ້ປະທັບໃຈ ແລະ ກໍແມ່ນເຫັນກ່ຽວກັບການປົກປັກຮັກສາສິ່ງແວດລ້ອມ, ການບູລະນະສ້າງສາ ແລະ ພັດທະນາປະເທດ, ພ້ອມທັງການແກ້ໄຂບັນຫາທາງດ້ານເສດຖະກິດການເງິນຂອງຈີນເປັນຢ່າງດີທີ່ສຸດ, ຊຶ່ງຂ້າພະເຈົ້າຖືວ່າເປັນບົດຮຽນ ແລະ ຈະເປັນອັນທີ່ຈະນຳໄປຜັນຂະຫຍາຍຢູ່ຂອບເຂດທ້ອງຖິ່ນຂອງຂ້າພະເຈົ້າຕື່ມ. ເຈົ້າ ຂອບໃຈ.